ສະບາຍດີ ມື້ນີ້ແມ່ແກ້ວພາມາດອງຢູ່ແລນມາກເນາະ ຕາມທຳນຽມມາແລ້ວກະຖ່າຍຮູບຖ່າຍຮອຍ ແລ້ວກະຈັ່ງຍ່າງຂຶ້ນເມືອເນາະ. ມື້ນີ້ໄປຫາໝໍມາເນາະ ໝໍຢູ່ໜອງຄາຍ ກ່ຽວກັບກະດູກນີ້ແຫຼະ ຫົວເຂົ່າ ແຕ່ມີງານດອງຫຼານແມ່ຈັນທິບເນາະ ເພິ່ນເຊີນແຕ່ດົນລະ ແຕ່ວ່າເພິ່ນບໍ່ມີອັນນ່າ ເວລາເອົາບັດເຊີນໄປໃຫ້ເນາະ. ເພິ່ນວ່າມາເດີແມ່ແກ້ວ ແມ່ແກ້ວກໍວ່າ ເອີ ເບິ່ງກ່ອນວ່າ ໄປກວດອັນນ່າ ຫົວເຂົ່າຢູ່ໜອງຄາຍ ມາທັນກະຊິມາ ກະເລີຍວ່າບໍ່ຢາກໃຫ້ເສຍສັດຈະເນາະ ໃສ່ຊອງຂາວມາ. ໃຈສູ້ບໍ່ນີ້ ໃຈສູ້ບໍ່ນີ້ ພາກັນໃສ່ຊອງຂາວມາເນາະ ເພາະວ່າເພິ່ນບໍ່ໄດ້ເອົາບັດເຊີນໄປໃຫ້ ຊົ່ວຊິໄປຊິມາມັນກະຍາກໄກກັນເນາະ ເພິ່ນກະຫຼາຍວຽກແດ່ ກະເລີຍມາດ້ວຍຄວາມເຕັມໃຈຫັ້ນແຫຼະ. ໂດຍກະເຮັດແນວໃດ ເປັນໝູ່ເປັນຄູ່ກັນ ເພິ່ນກະມາແຕ່ສະຫວັນນະເຂດເນາະ ກະຕັ້ງໃຈເຊີນໝູ່ ບໍ່ມາກະບໍ່ໄດ້ເດ້. ໂດຍມາຮອດກະປ້ອນບັດເຊີນຕາມທຳນຽມ ເພິ່ນວ່າ ເອົາ ໃສ່ບັດໂຕນີ້ນີ້ ແມ່ແກ້ວກະເລີຍວ່າ ໂອ້ຍ ຢ່າແຫຼະ ໃສ່ຊອງຂາວແລ້ວ ບັດໃດກະຄືກັນ ຄ້ຳຄູນລູກຫຼານຢູ່ແລ້ວເນາະ. ມາກະເລີຍວ່າ ມາຖ່າຍຮູບແມ່ຈັນ ເພິ່ນຫາກໍມາ ເພິ່ນເຫັນປ້າພອນທິບມາແຕ່ອົດສະຕາລີກັບລູກຊາຍເພິ່ນ ເພິ່ນກະດີໃຈເນາະ. ໂດຍ ອັນນີ້ກະຖ່າຍຮູບເປັນທີ່ລະລຶກໄວ້ ກ່ອນຊິເຂົ້າງານເນາະ ກະຖ່າຍຮູບນຳກັນໄວ້ ແລ້ວກະຈັ່ງເຂົ້າໄປຫາອັນນ່າ ເຈົ້າບ່າວເຈົ້າສາວ ເພື່ອຖ່າຍຮູບກັບເຈົ້າບ່າວເຈົ້າສາວເນາະ. ໂດຍໄປເບິ່ງນຳກັນເລີຍ ບັນຍາກາດໃນການຖ່າຍຮູບ ແລະ ໃນການເຂົ້າງານເນາະ. ໂດຍພາກັນເຂົ້າໄປຖ່າຍຮູບກັບເຈົ້າບ່າວເຈົ້າສາວເນາະ ກະເປັນ ແມ່ນຫຍັງເກາະ ເຂົາເຈົ້າວ່າເປັນທຳນຽມເນາະ ເປັນທຳນຽມ ຜູ້ໃດໄປງານກະຕ້ອງຖ່າຍຮູບກັບເຈົ້າບ່າວເຈົ້າສາວເບິດທຸກຄົນເນາະ. ຖ້າຜູ້ໃດບໍ່ທັນກະອອກມາກະຈັ່ງໄດ້ຖ່າຍ. ໂດຍເຂົ້າໄປໃນງານກະຊິມີແຂກມີຄົນກຳລັງເຂົ້າມາເນາະ ມາກະເລີຍເຫັນແມ່ຈັນເພິ່ນບ່ຽງຜ້າ ບໍ່ສຸພາບປານໃດ ເພາະວ່າເວລາເຮົາບ່ຽງຜ້າຫັ້ນ ຄັນບໍ່ຂັດອັນນ່າ ເຂັມຂັດຫັ້ນນະເນາະ ມັນກະຊິເລື່ອນແບບນີ້ແຫຼະ. ຜູ້ເບິ່ງທາງຫຼັງກະບໍ່ງາມ ແຕ່ວ່າຜູ້ພາດກະຊິບໍ່ຮູ້ຈັກວ່າມັນໄປທາງໃດເນາະ ກະເລີຍວ່າແປງໃຫ້ແມ່ຈັນ ໂດຍແປງໃຫ້ເພິ່ນ ເພາະວ່າແນວໃດຄັນເຈົ້າບໍ່ຂັດເຂັມຂັດໄວ້ຫັ້ນນະ ມັນກະຊິເລື່ອນຕະຫຼອດເນາະ. ຊັ້ນເວລາເຂົ້າງານ ເວລາເຮົາມາງານນີ້ ເຮົາຕ້ອງກຽມເຂັມຂັດ ຂັດໃຫ້ມັນຢູ່ ມັນຈັ່ງຊິບໍ່ອັນນ່າ ປ່ຽນຫັ້ນນະເນາະ ມັນຈັ່ງຊິລະອຽດ ເວລາຄົນເບິ່ງທາງຫຼັງມັນກະຊິງາມ. ໂດຍມາຮອດກະຊອກຫາບ່ອນນັ່ງ ມານັ່ງກັບແມ່ຄຳປະສົງກັບພໍ່ສຸວັນເນາະ. ຄຳປະສົງເພິ່ນກະຢືນຖ້າຢູ່ ເພາະວ່າມື້ນີ້ກຸ່ມແມ່ໆຫັ້ນບໍ່ມີຫຼາຍ ແລ້ວກະເລີຍວ່າພໍດີມາພໍ້ແມ່ຄຳມະນິດນຳເນາະ ເພິ່ນກະມານັ່ງກັບຜົວເພິ່ນຢູ່ທາງນັ້ນຫັ້ນແຫຼະ. ແມ່ແກ້ວກະເລີຍວ່າຖາມວ່ານັ່ງຢູ່ໃສ ຫຼັງຈາກນັ້ນກະຊິຖ່າຍຮູບລວມກັນ ຄວາມຄິດຮອດ ຄວາມຮັກ ຄວາມແພງ ມາງານກະຍັງມາກອດກັນຢູ່ເນາະ. ແລ້ວແມ່ແກ້ວກະໄດ້ມາທັກທາຍ FC ເນາະ ເພິ່ນຢູ່ຂ້າງນັ້ນ ເພິ່ນຮ້ອງໃສ່ແມ່ແກ້ວ ແມ່ແກ້ວ ແມ່ແກ້ວກະເລີຍມາທັກທາຍສະບາຍດີເພິ່ນເບິດສຸຄົນ. ຂອບໃຈ FC ຫຼາຍໆເດີ ທີ່ເຫັນແມ່ແກ້ວຍາມໃດກະທັກທາຍສະບາຍດີແມ່ແກ້ວເນາະ. ແມ່ແກ້ວກະມີຄວາມສຸກກັບ FC ທີ່ວ່າໄດ້ມາທັກທາຍ ແລ້ວກະມາຖ່າຍຮູບນຳນີ້ແຫຼະ ເປັນກຳລັງໃຈເນາະ ເປັນກຳລັງໃຈໃຫ້. ໂດຍເຈົ້າບ່າວເຈົ້າສາວເຂົ້າເວທີ ເຖົ້າແກ່ເຈົ້າພາບລຸງຕາເຂົ້າພິທີ ແລ້ວກະຊິມີການເວົ້າການວ່າໜ້ອຍໜຶ່ງເນາະ. ທີ່ຂຽນທາງຖະໜົນທາຊາຍ ໃນໂອກາດນີ້ຖືວ່າທາງເຈົ້າບ່າວເຈົ້າສາວ ພ້ອມດ້ວຍເຈົ້າພາບສອງຝັ່ງສອງຝ່າຍ ກໍໄດ້ໃຫ້ກຽດກ້າວຂຶ້ນສູ່ໜ້າເວທີເປັນທີ່ຮຽບຮ້ອຍ. ຖືວ່າທັງສອງຄອບຄົວນີ້ມາເປັນຄອບຄົວໜຶ່ງ ຄອບຄົວດຽວກັນ. ບໍ່ຕຳ ໂດຍທ່ານ ອິນດີ ພະເດດ ຜູ້ຈັດການຝ່າຍການຕະຫຼາດ ແລະ ພັດທະນາທຸລະກິດ ໃຫ້ກຽດຂຶ້ນກ່າວ ຖືວ່າ ແມ່ແກ້ວນີ້ກະໃຈສູ້ເດ້ ເຈັບຫົວເຂົ່າກະຍັງຢາກຟ້ອນເນາະ ຄວາມໃຈສູ້ໃຈເອົາ ກະໄດ້ຄ່ອຍຟ້ອນຄ່ອຍເຕັ້ນເນາະ ໝູ່ວ່າເຕັ້ນໄດ້ບໍ່ ເຕັ້ນໄດ້ບໍ່ ຟ້ອນໄດ້ບໍ່ ກະໄດ້ໜ້ອຍໜຶ່ງເນາະ ໄດ້ໜ້ອຍໜຶ່ງ ກະຊິບໍ່ໄດ້ຫຼາຍ ກະເຕັ້ນພໍໄດ້ອອກກ້ອງເນາະ ລະກະຊິພັກເນາະ ທັງເຕັ້ນແດ່ ທັງເຈັບຫົວເຂົ່າແດ່ ໂອ້ຍ ຈະແມ່ນເນາະ ຄົນເຮົານີ້ກະດາຍ ຄວາມມັກມ່ວນມັກຊື່ນ ໄດ້ເຕັ້ນໜ້ອຍໜຶ່ງກະເອົາ ເຈັບກະບໍ່ຖອຍເນາະ ແຕ່ຢາກຫົວເນາະ ໃຈຍັງເປັນໄວລຸ້ນ ແຕ່ຮ່າງກາຍມັນບໍ່ພ້ອມແລ້ວເດ້ ດຽວນີ້ນະ. ແຕ່ກີ້ນີ້ເຖິງໃສເຖິງກັນເນາະ ເອົາແທ້ເອົາວ່າ ແຕ່ດຽວນີ້ອາຍຸມັນກະສູງໄວຂຶ້ນຈັກໃສແລ້ວເດ້ເນາະ ມັນກະເລີຍວ່າ ກະບໍ່ຮູ້ວ່າເປັນອີ່ຫຍັງເນາະ ກະຊິພະຍາຍາມປົວໃຫ້ມັນດີ ແຕ່ວ່າໄປຫານາຍໝໍນີ້ກະດີລະ ເທື່ອໜ້າກະຊິເຕັ້ນໄດ້ຫຼາຍກວ່ານີ້ເນາະ ອັນນີ້ກະເຕັ້ນລະກະຂໍພັກເນາະ ເຈັບຫົວເຂົ່າລະກະເຊົາເນາະ. ເຈັບຫົວເຂົ່າແລ້ວເຊົາກ່ອນ ແມ່ແກ້ວວ່າ ມາກະ FC ເພິ່ນຮ້ອງໃສ່ເນາະ ແມ່ແກ້ວ ແມ່ແກ້ວ ມານີ້ ຂໍຖ່າຍຮູບນຳແດ່ວ່າຊັ້ນ ມາຕຳຈອກກັນວ່າຊັ້ນ ແມ່ແກ້ວກະເລີຍວ່າ ໂດຍ ບໍ່ເປັນຫຍັງ ຖ່າຍນຳກະໄດ້ ຕິດຕາມມາດົນແລ້ວເດ້ ເຫັນເຈົ້າສອນຫຍິບເຄື່ອງ ເຫັນເຈົ້າເຮັດຫັ້ນເຮັດນີ້ ຂ້ອຍກະເບິ່ງເຈົ້າຕະຫຼອດ ຂໍຖ່າຍຮູບນຳແດ່ ແມ່ແກ້ວກະດີໃຈ ແລະ ຍິນດີເນາະ ໃນເວລານີ້ກະມີ FC ຫຼາຍຄົນທີ່ໜ້າຮັກ ມາຂໍຖ່າຍຮູບນຳແມ່ແກ້ວເນາະ ຂອບໃຈຫຼາຍໆເດີ້ ທີ່ມາຂໍຖ່າຍຮູບນຳກັນເພື່ອເປັນທີ່ລະລຶກໄວ້ເນາະ ກະຊິໄດ້ເຫັນໂຕເອງໃນຄລິບແມ່ແກ້ວນີ້ແຫຼະ ຂອບໃຈຫຼາຍໆ ເວລານີ້ກະແມ່ນເວລາຂອງ FC ມາຖ່າຍຮູບກັບແມ່ແກ້ວເນາະ ຜູ້ໃດກະຍ່າງມາ ແມ່ແກ້ວຖ່າຍຮູບນຳແດ່ ໂດຍ ຂອບໃຈຫຼາຍໆເດີ້ວ່າ. ເດິກແລ້ວເນາະ ປະມານ 9 ໂມງເຄິ່ງ 10 ໂມງ ແມ່ແກ້ວກະວ່າ ໂອ້ ໄດ້ເວລາລະ ຊິຂໍກັບບ້ານກ່ອນເດີ້ ພໍດີມາເຫັນເຈົ້າຂອງງານຢູ່ນີ້ ເພິ່ນກະວ່າ ຂ້ອຍຕິດຕາມເຈົ້າຢູ່ເດີ້ ວ່າຊັ້ນ ກະເລີຍວ່າ ເອີ ຂອບໃຈຫຼາຍໆເດີ້ ທີ່ຕິດຕາມໃຫ້ກຳລັງໃຈວ່າ ແມ່ແກ້ວຊິໄດ້ກັບແລ້ວວ່າ ແຕ່ວ່າຫົວໃຈຍັງສູ້ຢູ່ໃດ໋ ໄດ້ຍິນສຽງເພງຢູ່ໃນເວທີພຸ້ນ ຢູ່ນອກກະຍັງເຕັ້ນໄດ້ຢູ່ ມານີ້ກ່ອນຊິກັບກະເລີຍວ່າ ມີ FC ຫຼາຍໆຄົນເນາະ ເຂົາເຈົ້າຖ້າຢູ່ນີ້ ກະເລີຍວ່າຂໍຖ່າຍຮູບນຳແດ່ ກະມາຖ່າຍຮູບນຳຢູ່ບ່ອນຊິອອກອັນນ່າ ນອກສະຖານທີ່ດອງຢູ່ແລນມາກເນາະ ກະຖ່າຍຮູບຖ່າຍຮອຍ ລະກະແມ່ນອັນຈົບພິທີ. ຂອບໃຈຫຼາຍໆເດີ້ ທີ່ຕິດຕາມແມ່ແກ້ວຕະຫຼອດມາ ກົດໄລກົດແຊໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ໂຊກດີ ບາຍບາຍ. ຂອບໃຈຫຼາຍໆ ທຸກຄົນທີ່ຕິດຕາມແມ່ແກ້ວ ໃຫ້ກຳລັງໃຈແມ່ແກ້ວເດີ້. ລາກ່ອນ. ຄລິບໜ້າພົບກັນອີກ.